ການສະແດງຄອນເສີດການກຸສົນກາງແຈ້ງຂອງວົງດົນຕີ ຢູນາ ສະຕູດິໂອ ເພື່ອຫາເງິນໄປຊ່ວຍສ້າງໂຮງຮຽນໃຫ້ນັກຮຽນເຂດຫ່າງໄກ ຕ້ອງຖືກສັ່ງປິດລົງແບບກະທັນຫັນ. ງານຄອນເສີດໄດ້ຈັດຂຶ້ນຢູ່ເມືອງໄກສອນ ແຂວງສະຫວັນນະເຂດ ໃນວັນອາທິດທີ່ຜ່ານມາ ໄດ້ຖືກເຈົ້າໜ້າທີ່ຕຳຫຼວດສັ່ງຢຸດ ຍ້ອນວ່າຜູ້ເປັນລູກຮັກຂອງສາວນາງ ຫຼື ເຈ້ນາງ ເຊິ່ງເປັນໜຶ່ງໃນທີມງານຂອງຢູນາ ສະຕູດິໂອ ນຸ່ງເສື້ອທີ່ມີຂໍ້ຄວາມວ່າ ຂ້ອຍບໍ່ຢາກໃຫ້ມີການຊື້ຈ້າງເຂົ້າເຮັດວຽກ. ໃນເບື້ອງຕົ້ນ ເຈົ້າໜ້າທີ່ຕຳຫຼວດປະມານຫ້າຄົນ ຈະນຳເອົາໂຕລູກຮັກຂອງເຈ້ນາງໄປຫ້ອງການຕຳຫຼວດ, ແຕ່ເຈ້ນາງບໍ່ຍອມໃຫ້ໄປ ຈຶ່ງມີການປະທະຄຳເວົ້າກັນເກີດຂຶ້ນ, ອີງຕາມຫຼັກຖານຈາກວິດີໂອທີ່ເຜີຍແຜ່ຢູ່ໃນເຟສບຸກ. ຕໍ່ມາ ຫຼັງຈາກເກີດເຫດການດັ່ງກ່າວ, ເຈ້ນາງຈຶ່ງອອກມາຕັ້ງຄຳຖາມວ່າ ເຈົ້າໜ້າທີ່ທີ່ວ່າ ການນຸ່ງເສື້ອທີ່ມີຂໍ້ຄວາມແບບນີ້ ມັນຜິດຢູ່ບ່ອນໃດ? ພຽງແຄ່ໃສ່ເສື້ອໂຕນີ້ ໃສ່ເສື້ອໂຕນີ້ທີ່ມີຂໍ້ຄວາມວ່າ ຂ້ອຍບໍ່ຢາກໃຫ້ມີການຊື້ຈ້າງເຂົ້າເຮັດວຽກ ເທົ່ານີ້. ການທີ່ບໍ່ຢາກໃຫ້ມີການຊື້ຈ້າງເຂົ້າເຮັດວຽກນີ້ ມັນຜິດຕໍ່ແນວທາງນະໂຍບາຍຂອງພັກລັດບ່ອນໃດ? ຂ້ອຍກໍຢາກຮູ້ ແລະ ຂ້ອຍກໍຢາກຖາມຄືກັນ ກະໜ່ວຍງານທີ່ກ່ຽວຂ້ອງເນາະ ກະມາຊີ້ແຈງໃຫ້ຂ້ອຍຮູ້ກໍດີໄດ໋. ນອກຈາກນີ້ ທ່ານ ເທີ ຢູນາ ຜູ້ທີ່ເປັນເຈົ້າຂອງງານຄອນເສີດ ກໍອອກມາສະແດງຄວາມເສຍໃຈກັບສິ່ງທີ່ເກີດຂຶ້ນ ທັງໆທີ່ມັນເປັນເລື່ອງເລັກນ້ອຍ ແລະ ກໍສາມາດແກ້ໄຂໄດ້. ດັ່ງທ່ານໄດ້ກ່າວຜ່ານເຟສບຸກສ່ວນຕົວຕອນໜຶ່ງວ່າ: ຖ້າເຮົາຍັງມີນ້ຳໃຈຕໍ່ກັນ, ເລັງເຫັນຄຸນຄ່າຂອງສິ່ງທີ່ເຮົາກຳລັງເຮັດນີ້ນະ ວ່າ ເອົ້າ ນ້ອງເອີຍ ເສື້ອນີ້ມັນມີຖືເດີ ອ້າຍຂໍຊະ ເອົາໄປໄວ້. ສ່ວນໂຕທີ່ນ້ອງນຸ່ງຢູ່ກະແກ່ມາ ເອົາມາໃຫ້ອ້າຍຊະ ເຈົ້າຫາເສື້ອໂຕໃໝ່ນຸ່ງ. ເທົ່ານັ້ນບັນຫານະ. ຖ້າເສື້ອນີ້ມັນຜິດແຮງກະພິຈາລະນາກັນ. ງານເນີ້ຍມັນຕ້ອງເດີນໄປແບບນີ້ນະ. ງານນີ້ມັນຕ້ອງເດີນໄປ ແລ້ວຕ້ອງມາສັ່ງຢຸດງານຍ້ອນເລື່ອງບັນຫາສ່ຳນີ້. ເຖິງຢ່າງໃດກໍຕາມ, ເຈົ້າໜ້າທີ່ກ່ຽວຂ້ອງແຂວງສະຫວັນນະເຂດກໍໃຫ້ເຫດຜົນວ່າ ສາເຫດທີ່ສັ່ງຢຸດຍ້ອນວ່າຍັງບໍ່ທັນມີການອະນຸຍາດຢ່າງເປັນລາຍລັກອັກສອນ. ດັ່ງທ່ານພັນເອກ ຄຳພົນ ຫົວໜ້າກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ກ່າວຕໍ່ວິທຍຸເອເຊຍເສລີວ່າ ມີແຕ່ວ່າທາງ ປກສ ເມືອງຫັ້ນໄດ້ສັ່ງໂຈະ ເພາະວ່າການເສບຄອນເສີດ, ການຄົບງັນ ແມ່ນບໍ່ໄດ້ຮັບອະນຸຍາດ, ເຖິງວ່າຜູ້ຈັດຈະຂໍອະນຸຍາດແລ້ວກໍຕາມ, ແຕ່ທາງເມືອງຍັງບໍ່ທັນໄດ້ອະນຸຍາດ ແລະ ບໍ່ທັນໄດ້ເຊັນເປັນລາຍລັກອັກສອນ. ກ່ຽວກັບເລື່ອງນີ້, ທ່ານ ເທີ ຢູນາ ໄດ້ກ່າວຊີ້ແຈງວ່າ ຜູ້ປະສານງານທີ່ຊື່ຄູເອ ເພິ່ນກະຊ່ວຍປະສານງານທາງດ້ານສະຖານທີ່ໃຫ້ ແລະ ກະໄດ້ຮັບອະນຸຍາດ, ເພາະວ່າການອະນຸຍາດໃນທີ່ນັ້ນກໍຄືອະນຸຍາດຈາກຜູ້ຮັບຜິດຊອບເລື່ອງສະຖານທີ່ຕະຫຼາດນັ້ນ ແລະ ເພິ່ນຢາກໃຫ້ເຮັດເລື່ອງເອກະສານ, ເຊິ່ງເວລາທີ່ຄູເອໄປຫ້ອງການໃນມື້ນັ້ນນະ ມັນ 4 ໂມງແລງຂອງວັນສຸກແລ້ວ ແລະ ເອກະສານມັນກໍບໍ່ທັນແລ້ວ.